ໃນວັນທີ 20 ມີນາ ປີ 2025 ໄດ້ມີພິທີຖະແຫຼງຂ່າວງານເປີດໂຕຄ້າຍເພງ Anywhere Music Academy ແລະ ງານປະກວດນັກຮ້ອງສຽງດີ ລາຍການຕໍ່ເຕີມຝັນ ຊີຊັນ 2 ໂດຍພາຍໃນງານໄດ້ພົບກັບການຍົກລະດັບຜົນງານສິນລະປິນນ້ອງໃໝ່ ຈາກເວທີລາຍການປະກວດຮ້ອງເພງຕໍ່ເຕີມຝັນ ເປັນກຽດເຂົ້າຮ່ວມໂດຍທ່ານນາງ ລິນທອງ ຄຳພູມີ ຜູ້ກໍ່ຕັ້ງຄ້າຍເພງ Anywhere Music Academy, ທ່ານ ໂສພາ ອິນທະວົງສາ ປະທານທີ່ປຶກສາກິດຕິມະສັກຂອງຄ້າຍເພງ Anywhere Music Academy. ທ່ານນາງ ລິນທອງ ຄຳພູມີ ໄດ້ກ່າວວ່າ ຄ້າຍເພງ Anywhere Music Academy ແມ່ນໜຶ່ງໃນກິດຈະກຳຂອງອົງກອນບໍລິສັດ Anywhere Multimedia and Organizer ໂດຍສ່ວນຕົວເປັນສິນລະປິນຜູ້ໜຶ່ງທີ່ຢາກສ້າງບຸກຄະລາກອນດ້ານບັນເທີງທີ່ມີຄຸນນະພາບ, ຈຶ່ງໄດ້ສ້າງຕັ້ງສະຖາບັນເພື່ອຮອງຮັບ ແລະ ຜະລິດຜົນງານ, ເຊິ່ງຜ່ານມາໄດ້ຈັດໂຄງການປະກວດມາແລ້ວໜຶ່ງຄັ້ງເມື່ອປີ 2024 ຜະລິດຜົນງານເພງ ພ້ອມມິວສິກວິດີໂອສີ່ຜົນງານເພງໃນນາມຄ້າຍ, ຈຶ່ງໄດ້ເຫັນວ່າຍັງສາມາດພັດທະນາສັກກະຍະພາບໄດ້ຫຼາຍກວ່ານີ້. ດັ່ງນັ້ນ ຈຶ່ງໄດ້ຕັ້ງຄ້າຍເພງນີ້ຂຶ້ນມາ ເພື່ອຮອງຮັບໂຄງການປະກວດນັກຮ້ອງສຽງດີ ລາຍການຕໍ່ເຕີມຝັນ ຊີຊັນ 2 ເຊິ່ງຈະເລີ່ມການແຂ່ງຂັນຂຶ້ນໃນວັນເສົາທີ 22 ມີນາ ປີ 2025 ນີ້, ຂະນະທີ່ຮອບຊິງຊະນະເລີດແມ່ນຈະຈັດຂຶ້ນໃນວັນທີ 6 ເມສາ 2025 ໂດຍຈະມີການຖ່າຍທອດສົດຜ່ານເພຈ Anywhere ເຊິ່ງຜູ້ທີ່ໄດ້ອັນດັບໜຶ່ງຈະໄດ້ເຄື່ອນໄຫວ ແລະ ເຊັນສັນຍາກັບໂຄງການ. ຝາກຕິດຕາມການເຄື່ອນໄຫວຜ່ານເຟສບຸກແຟນເພຈ ລາຍການຕໍ່ເຕີມຝັນ ເຊິ່ງຈະມີກິດຈະກຳສົ່ງເສີມຄວາມສາມາດຂອງຄົນລາວ, ໂດຍເຮົາຈະມີແຜນການຈັດກິດຈະກຳດີໆ ເພື່ອສ້າງສັນສັງຄົມໃຫ້ເຍົາວະຊົນຊາວໜຸ່ມກ້າຄິດ, ກ້າສະແດງອອກ, ສົ່ງເສີມພອນສະຫວັນໃນທາງທີ່ຖືກຕ້ອງ, ເປັນຄົນດີ, ຄູ່ຄຸນນະທຳ, ຮ່ວມສ້າງສາພັດທະນາປະເທດຊາດ.